ເອົາ ກາບທັກທາຍສະບາຍດີພີ່ນ້ອງ FC ແຟນຄລັບພີ່ນ້ອງ. ມື້ນີ້ບັນຍາກາດຍາມເຊົ້າໆ ພີ່ນ້ອງ ກຳລັງຊິອອກໄປນາໄປສວນພີ່ນ້ອງ ມາກັບເຈົ້າໝາດອກແດກເນາະ. ມັນຢາກນອນພີ່ນ້ອງ ມັນຂີ້ຄ້ານຊ່ວງນີ້ເນາະ ມັນກິນອີ່ມແລ້ວກໍນອນພີ່ນ້ອງ. ເບິ່ງມັນນອນພີ່ນ້ອງ ບັກດອກແດກມັນນອນພີ່ນ້ອງເນາະ. ຕອນນີ້ຢູ່ທີ່ສວນຢາງພາລາເນາະ ເພາະວ່າມັນເປັນທາງຜ່ານລະຫວ່າງໄປສວນຂອງຂ້ອຍພີ່ນ້ອງ. ບັນຍາກາດຍາມເຊົ້າ ຊ່ວງເດືອນ 7 ເດືອນ 8 ພີ່ນ້ອງ ຝົນກຳລັງຕົກເນາະ. ຝາກຕິດຕາມ ແລະ ກົດໄລກົດແຊເປັນກຳລັງໃຈໃຫ້ຊ່ອງແກ້ວປາກຊັນເດີພີ່ນ້ອງ. ພາມາດູວິຖີຊີວິດຂອງຄົນເຂດຊົນນະບົດທາງຝັ່ງລາວໃຕ້ ນ້ອງຢູ່ທີ່ບ້ານລົມສັກໃຕ້ ເມືອງບາຈຽງ ແຂວງຈຳປາສັກພີ່ນ້ອງ. ພາມາຊົມວິຖີຊີວິດຂອງຊາວສວນຢາງເນາະພີ່ນ້ອງ. ພາມາຊົມການເຮັດໄຮ່ເຮັດນາເຮັດສວນ. ສ່ວນຫຼາຍເຂົາເຈົ້າຈະຍຶດຖືອາຊີບທຳສວນ ທຳສວນມັນຕົ້ນພີ່ນ້ອງ ທຳສວນເບ້ຍຢາງພີ່ນ້ອງ. ວ້າ ເຂົາເຈົ້າກຣີດຢາງເດີພີ່ນ້ອງ ຂີ້ຢາງອອກຫຼາຍໆ ນ້ຳຢາງນະພີ່ນ້ອງ. ມາເບິ່ງນ້ຳຢາງອອກຫຼາຍພີ່ນ້ອງ. ໂອ້ ນ້ຳຢາງຫຼາຍພີ່ນ້ອງ. ທາງຝັ່ງລາວໃຕ້ນີ້ສ່ວນຫຼາຍກໍຖືອາຊີບທຳຮົ້ວທຳສວນນະພີ່ນ້ອງ ທຳສວນຢາງພີ່ນ້ອງ. ນີ້ ນ້ຳຢາງອອກຫຼາຍໆ ພີ່ນ້ອງ ເບິ່ງເນາະ. ໂອ້ ລຽນກັນສະຫຼາຍເນາະ. ສວນນີ້ກວ້າງພີ່ນ້ອງ ເກືອບປະມານ 4-5 ພັນເຮັກຕາເນາະ ຂອງຫວຽດນາມ ເພາະວ່າຫວຽດນາມມາປະມູນດິນຢູ່ຝັ່ງລາວພີ່ນ້ອງເນາະ. ໂຄງການຂອງຫວຽດນາມທີ່ມາປະມູນດິນເຮັດການກະເສດຢູ່ຝັ່ງລາວນີ້ຫຼາຍໆ ພີ່ນ້ອງເນາະ. ລາວມາປະມູນ 30 ປີພີ່ນ້ອງ ດິນສວນ. ຫຼັງຈາກປະມູນ 30 ປີເສັດແລ້ວກໍເບິດສັນຍາຈາກການປະມູນ ແລ້ວກໍປະມູນຕໍ່ອີກ ຈະປູກເບ້ຍຢາງຕໍ່ ຫຼືຈະດຸດເຮັດສວນທຸລຽນບໍ ພີ່ນ້ອງ ບໍ່ຮູ້ເນາະ. ຫຼາຍໆເຮັກຕາພີ່ນ້ອງ. ສ່ວນຫຼາຍປະຊາຊົນແຖວເຂດຊົນນະບົດທາງຝັ່ງລາວໃຕ້ນີ້ ເມືອງບາຈຽງມັນຈະຕິດກັບຊາຍແດນປະທຸມພອນພີ່ນ້ອງເນາະ ເຮັດໃຫ້ປະຊາຊົນທີ່ວ່າງງານໄດ້ມີວຽກເຮັດງານທຳເນາະ ນຳພີ່ນ້ອງຊາວຫວຽດນາມເນາະ. ເຂົາເຈົ້າຈະກຣີດເປັນອາໄສກິນເງິນເດືອນ ເດືອນໜຶ່ງເກືອບ 10 ກວ່າລ້ານກີບ ແລ້ວ 7-8 ລ້ານກີບ. ຜູ້ໃດກຣີດຫຼາຍກໍໄດ້ຫຼາຍ ຜູ້ໃດກຣີດໜ້ອຍກໍໄດ້ໜ້ອຍເນາະ. ຊຶ່ງເມືອງບາຈຽງມັນຕິດຈອດກັບເມືອງປະທຸມພອນພີ່ນ້ອງ ແຂວງຈຳປາສັກ. ທາງຝັ່ງລາວໃຕ້ສ່ວນຫຼາຍກໍຍຶດຖືອາຊີບເຮັດຮົ້ວເຮັດສວນ ເຮັດມັນຕົ້ນ ເຮັດສວນທຸລຽນ. ມັນຈະຕິດກັບປາກຊ່ອງແຫຼະພີ່ນ້ອງ ແດນໜາວ ສາວງາມ ສວນກາເຟ ທາງຝັ່ງລາວໃຕ້. ສະຖານທີ່ທ່ອງທ່ຽວຫຼາຍພີ່ນ້ອງ ຢາກມາທ່ຽວຕາດເຍືອງ ຕາດຟານ ຕາດກວາງຊີກໍມາໄດ້ພີ່ນ້ອງເນາະ ພີ່ນ້ອງເນາະ. ບັນຍາກາດຊ່ວງຕອນເຊົ້າໆນີ້ ຊ່ວງ 7-8 ໂມງເຊົ້ານີ້ ລາວຊິອອກໄປນາພີ່ນ້ອງ ກໍເລີຍຜ່ານສວນຢາງຫວຽດກ່ອນ ເພາະວ່າມັນເປັນທາງຜ່ານໄປນາ. ເພາະວ່ານ້ອງກໍລ້ຽງກົບ ລ້ຽງປາ ລ້ຽງຄວາຍຢູ່ນາພຸ້ນແຫຼະ ເຮັດຮົ້ວເຮັດສວນ ລ້ຽງເປັດລ້ຽງໄກ່ເນາະພີ່ນ້ອງ. ເອົາ ພີ່ນ້ອງ ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ຊ່ອງແກ້ວປາກຊັນເດີພີ່ນ້ອງ. ດຽວໂອກາດໜ້າຄລິບໃໝ່ພໍ້ກັນນະພີ່ນ້ອງເນາະ. ສຳລັບຄລິບນີ້ຈົບກັນພຽງເທົ່ານີ້ພີ່ນ້ອງ ຂອບໃຈຫຼາຍ. ກັບບ້ານກ່ອນພີ່ນ້ອງ.